ຊົນເຜົ່າຜູ້ໄທແມ່ນມາຈາກບ້ານນານ້ອຍອ້ອຍໝູ ທີ່ແຂວງຢູນານຂອງປະເທດຈີນ. ໃນປັດຈຸບັນຍ້ອນເກີດເສິກສົງຄາມ ຈຶ່ງໄດ້ພາກັນຍົກຍ້າຍບ້ານເຮືອນ ລົງມາຕັ້ງຖິ່ນຖານຢູ່ຕາມແຄມແມ່ນ້ຳລຳເຊ. ຊົນເຜົ່າຜູ້ໄທຂອງຊາວບ້ານບຶງເຊ ແມ່ນມາຈາກເມືອງວັງອາງຄຳ, ເມືອງວິລະບູລີຂອງແຂວງສະຫວັນນະເຂດໃນປັດຈຸບັນ. ຟ້ອນລຳຜູ້ໄທນີ້ເນາະ ກຳເນີດມາແຕ່ພໍ່ແມ່ປູ່ຍ່າຕາຍາຍທີ່ນຳພາມາແຕ່ດຶກດຳບັນ. ການຟ້ອນລຳຜູ້ໄທນີ້ ປະຊາຊົນໃນບ້ານທີ່ເຖົ້າທີ່ວ່າອາຍຸປະມານເນາະ ສ່ຳແມ່ນີ້ ຫຼືແກ່ກວ່າແມ່ນີ້ ຟ້ອນເປັນເກືອບໝົດທຸກຄົນ ເພາະວ່າມັນໄດ້ສືບທອດກັນມາແຕ່ດົນແລ້ວເນາະ ມີແຕ່ຍາມໃດກໍຟ້ອນ ບໍ່ໄດ້ປະລະເລີຍ ເລື່ອງລຳຜູ້ໄທ ຈະເປັນງານຫຍັງເຮົາກໍໄດ້ຟ້ອນ ງານກະຖິນຜ້າປ່າ ຄືແມ່ເວົ້າ ແລ້ວກໍງານບ້ານວັດທະນະທຳ ແບບນີ້ນະ. ສະໄໝນີ້ມັນກໍນຳສະໄໝມາແລ້ວ ມັນທັນສະໄໝມາແລ້ວ ກໍເລີຍແກ້ໂໝດໄປຕະຫຼອດເນາະ ກໍມີແຜນມີຫຍັງ ມັນກໍມີສອງສາມປະເພດ ແຕ່ສອງສາມປະເພດ ແຕ່ທຳນອງມັນຈະເປັນທຳນອງອັນດຽວກັນ ມັນຂຶ້ນກັບເພງ. ເພາະດຽວນີ້ມັນມີນັກຮ້ອງຫຼາຍເນາະ ເຂົາເຈົ້າຊິແຕ່ງມາ ຄືຄັນຊິຄວາມປຽບແລ້ວ ຄືຈັ່ງວ່າບັດສະຫຼົບຊະເນາະ ມີເພງຫຍັງມັນຫຍັງເຂົາກໍຟ້ອນ ມັນກໍທຳນອງນັ້ນລະ ເປັນທຳນອງນັ້ນ. ຂັ້ນຕອນຂອງທີລະຟ້ອນ ເຮົາກໍຕ້ອງກະກຽມເນາະ ກະກຽມແລ້ວກໍແຕ່ງໂຕ ແລ້ວແຕ່ກ່ອນມັນຊິມີສິ້ນ ມີເສື້ອດຳ ແພຕາໂລນະ ແພຕາລອງນະ ແຕ່ກ່ອນ ແຕ່ສະໄໝແມ່ຟ້ອນທີ່ຍັງໜຸ່ມກວ່ານີ້ເນາະ ຈົນໄປຟ້ອນແຂ່ງໄດ້ທີໜຶ່ງ ໃນເຂດຂອງເຮົານີ້ລະ ຟ້ອນໃນເຂດບ້ານເຮົານີ້ແຫຼະ ຄືບ້ານກາງແມ່ນຫຍັງນີ້ນະ ໃກ້ໆກໍໄປຟ້ອນໄດ້ທີໜຶ່ງ ເລື່ອງການລຳຜູ້ໄທນີ້. ແຕ່ວ່າຕົກມາໃນສະໄໝນີ້ແລ້ວ ຊິບໍ່ໄດ້ເກັບກຳສິ້ນໝີເສື້ອດຳ ມັນໝົດສະໄໝໄປແດ່ແລ້ວເນາະ ຊິມາຟ້ອນເຂົ້າສິ້ນໄໝ ເສື້ອໄໝ ຕາມທີ່ຄວາມສະດວກ ທີ່ຄວາມສະດວກ. ການຟ້ອນລຳຜູ້ໄທນີ້ ມັນຈະຟ້ອນໄດ້ເປັນກຸ່ມ ມັນຊິຟ້ອນຄົນດຽວບໍ່ໄດ້. ເມື່ອມາຮອດປັດຈຸບັນ, ຊາວບ້ານບຶງເຊ ກໍແມ່ນໜຶ່ງໃນຊົນເຜົ່າຜູ້ໄທ ແລະ ມີເອກະລັກອັນສະເພາະໃນການປະດິດບົດຟ້ອນລຳຜູ້ໄທ ທີ່ມີຫຼາຍຮູບຫຼາຍແບບຂອງຊົນເຜົ່າຜູ້ໄທທີ່ແຕກຕ່າງກັນໄປ ແລະ ເພື່ອໃຫ້ຄົນລຸ້ນຫຼັງໄດ້ປະຕິບັດຕໍ່ກັນໄປເລື້ອຍໆ. ການຟ້ອນລຳຜູ້ໄທແມ່ນບົ່ງບອກເຖິງວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊົນເຜົ່າຜູ້ໄທທີ່ມີມາແຕ່ດຶກດຳບັນ. ການຟ້ອນລຳຜູ້ໄທເປັນວັນນະຄະດີທີ່ບົ່ງບອກເຖິງປະຫວັດຄວາມເປັນມາຂອງຊົນເຜົ່າຜູ້ໄທ. ຄຳແພງພໍແຕ່ເດິກເຂົ້າມາແລ້ວ ຜູ້ສາວນອນມິດຈີລີ ສິດທິພົນໄດ້ນັ່ງໄຫ້ ອາລຳລອງເຈົ້າເຊີໄມ. ການຟ້ອນລຳຜູ້ໄທຊ່ວຍສ້າງຄວາມສາມັກຄີ ແລະ ສ້າງຄວາມເບີກບານມ່ວນຊື່ນໃນສັງຄົມ. ການຟ້ອນລຳຜູ້ໄທແມ່ນການປູກຈິດສຳນຶກໃຫ້ລູກຫຼານຮູ້ຈັກອະນຸລັກວັດທະນະທຳອັນດີງາມຂອງຊົນເຜົ່າຜູ້ໄທ. ສາວນາງຄັນແມ່ນນົກນອກພາກໄທ ກະຍັງສົ່ງວ່າສຽງດັງຫັ້ນເດ້ນ້ອງ. ຄຳແພງຄັນແມ່ນການອກຈາກຮັງ ກະຍັງສົ່ງວ່າສຽງກ້ອງ. ແຕ່ເດັກນ້ອຍດຽວນີ້ເຂົາຊິແກ້ໂໝດເນາະ ຮຽນອອກມາອີກຫຼາຍໆແບບຫັ້ນນະ ທີ່ເທົ່າທີ່ວ່າຄູອາຈານເຂົາເຈົ້າສອນມາແນວນີ້ນະ ມັນກໍມີຫຼາຍແບບຢູ່ ທີ່ລຸ້ນສ່ຳແມ່ນີ້ເຂົາກໍຟ້ອນໄດ້ແບບດຽວຫັ້ນລະ ເພາະວ່າເຮົາເປັນຄົນແກ່ແລ້ວເຖົ້າແລ້ວ ຊິບໍ່ໄດ້ໄປແອບນຳເຂົາເນາະ ກໍຟ້ອນແບບດຽວ. ໂອ້ຍ ນໍລະໝອມຜູ້ໄທເອີຍ ຄຳແພງພໍແຕ່ເດິກເຂົ້າມາແລ້ວ ຜູ້ສາວນອນມິດຈີລີ ສິດທິພົນໄດ້ນັ່ງໄຫ້ ອາລຳລອງເຈົ້າເຊີໄມ ອາລຳລອງເຈົ້າເຊີໄມລະເອີຍ. າກໄທ ກະຍັງສົ່ງວ່າສຽງດັງຫັ້ນເດ້ນ້ອງ. ກຳແພງ ຄັນແມ່ນການອກຈາກທັງ ກະຍັງສົ່ງວ່າສຽງກ້ອງ ສາວຜູ້ໄທເຈົ້າໄກ່ຮ້ອງ ອັນຄຳດຽວມີເອີ້ນສັ່ງ ສັ່ງອີ່ຫຍັງນໍບັກອ້າຍ. ມີຜູ້ເປັນຫັ້ນລະ ຄູອາຈານ ແອບຟ້ອນນັ້ນ ແອບຟ້ອນນ້ອງນັກຮຽນຫັ້ນແຫຼະ ກັບຈຸມແມ່ຍິງຂອງບ້ານນະ ກໍມີຜູ້ໜຶ່ງເປັນ ແລ້ວກໍແອບໃຫ້ກັນ. ສ່ວນຫຼາຍໆເຂົາກໍມັກກ່ຽວກັບວິຊາຟ້ອນນີ້ແຫຼະ. ຄັນວ່າເປັນງານຟ້ອນນັ້ນ ສ່ວນຫຼາຍນັກຮຽນເຂົາຈະ ເດັກນ້ອຍເຂົາເຈົ້າມັກກ່ຽວກັບການຟ້ອນນີ້ ມີຄວາມເອົາໃຈໃສ່ຫັ້ນແຫຼະ ຕັ້ງໃຈ. ເປັນງານປະຈຳປີ ກໍແມ່ນໄດ້ເອົານັກຮຽນໄດ້ມາຟ້ອນບຸນຕ່າງໆ ເປັນຕົ້ນກໍແມ່ນບຸນກອງຜ້າປ່າແມ່ນຫຍັງມານະ ໄດ້ຈັດຕັ້ງກັນຟ້ອນຕ້ອນຮັບ. ໂອ້ຍ ນໍລະມອມຜູ້ໄທເອີຍ ຄຳແພງ ພໍແຕ່ເດິກເຂົ້າມາແລ້ວ ຜູ້ສາວນອນມິດຈີລີ ສິດທິພົນໄດ້ນັ່ງໄຫ້. ພະຍາຍາມໃຫ້ເຂົາເຈົ້າຮູ້ຈັກຄວາມສຳຄັນຂອງການຟ້ອນລຳຜູ້ໄທ ເພາະວ່າຮູ້ຈັກການອະນຸລັກຫັ້ນແຫຼະ ບໍ່ໃຫ້ມັນສູນຫາຍໄປຈາກຊົນເຜົ່າຜູ້ໄທຂອງເຮົາ. ມັນກໍສືບກັນມາຢູ່ຕະຫຼອດເນາະ ມັນກໍສືບກັນມາ ຄືເທົ່າທີ່ພວກແມ່ກໍສືບ ແລ້ວກໍສອນໃຫ້ລູກໃຫ້ຫຼານ ພວກນັກຮຽນຫຍັງນີ້ ເຂົາກໍລະສືບຕໍ່ ຖ້າບໍ່ມີພວກແມ່ໄປແລ້ວ ມັນກໍຊິສືບຕໍ່ກັນໄປເລື້ອຍໆ ແຕ່ວ່າຄວາມສືບທອດຂອງມັນ ມັນກໍສືບກັນມາຢູ່ແລ້ວ ມັນກໍອະນຸລັກມາຢູ່ແລ້ວເນາະ ມັນກໍຈຳຢູ່ໃນໃຈຢູ່ແລ້ວຫັ້ນນະ ເວົ້າແນວນີ້ຊະ. ແບບພວກນັກຮຽນແມ່ນຫຍັງນີ້ເນາະ ເຮົາກໍຄອຍເວົ້ານຳເຂົາ ເຮົາພາກັນຟ້ອນລູກຫຼານ ຊັ້ນຈັ່ງຊີ້ ຢ່າໄປລືມ ແລ້ວຈະສອນໃຫ້ເຂົາຫັດລຳ ຫຼືແມ່ນຫຍັງນີ້ຫັ້ນນະ ໃຫ້ເປັນ ພວກທີ່ເຂົາຍັງນ້ອຍຍັງໜຸ່ມຫັ້ນນະ ໃຫ້ເຂົາໄດ້ລຳໄດ້ຮ້ອງໃຫ້ມັນຮູ້ຈັກ. ກໍເຄີຍເວົ້າ ເຄີຍສອນມາ ສອນລູກສອນຫຼານ ສອນພວກນັກຮຽນນີ້ນະ ເພາະວ່າລຳຜູ້ໄທນີ້ມັນເປັນເອກະລັກຂອງບ້ານເຮົາ ເຮົາມັນເປັນຄົນຊົນເຜົ່າຜູ້ໄທ. ຕື່ນເຕັ້ນ ພູມໃຈ ຢາກໃຫ້ຄົນມາເບິ່ງມາຊົມຫຼາຍໆ. ຖ້າແມ່ຍັງຢູ່ເນາະ ຖ້າພວກແມ່ຍັງຢູ່ ການລຳຜູ້ໄທນີ້ອາດຈະບໍ່ສູນຫາຍໄດ້ງ່າຍໆເນາະ. ວິທີການ ຂັ້ນຕອນທີໜຶ່ງ ຂັ້ນຕອນການກະກຽມເຄື່ອງນຸ່ງ ແລະ ເຄື່ອງເອ້ຕ່າງໆ. ເກົ້າຜົມ ນຸ່ງເຄື່ອງສຸພາບຮຽບຮ້ອຍ, ນຸ່ງສິ້ນໝີ່ຝ້າຍດຳລາວ, ເສື້ອດຳໝໍ້ ແລະ ແພຕະໂລ. ຂັ້ນຕອນທີສອງ ຂັ້ນຕອນການປະຕິບັດ ຕ້ອງມີການເຕົ້າລວມສະມາຊິກຜູ້ທີ່ມີຊື່ຟ້ອນມາໝົດທຸກຄົນ, ຈັດແຖວໃຫ້ເປັນລະບຽບ, ຟັງສຽງເສບທີ່ຕຽມກອນລຳ, ເອົາຕີນຂວາອອກກ່ອນ, ແລ້ວເອົາຕີນຊ້າຍອອກ, ແລ້ວເອົາຕີນຂວາອອກ, ແລ້ວຍົກມືໄປທາງຂວາ. ຄຳແພງ ພໍແຕ່ເດິກເຂົ້າມາແລ້ວ ຜູ້ສາວນອນມິດຈີລີ ສິດທິພົນໄດ້ນັ່ງໄຫ້ ອາລຳຮ້ອງເຈົ້າເຊີໄໝ ອາລຳຮ້ອງເຈົ້າເຊີໄໝລະເອີ.